ເປັນລະບົບຄັກໃດເພິ່ນເຮັດ ພີ່ນ້ອງເອີຍນີ້ເນາະ. ເພິ່ນຈັບເພິ່ນຫຍັງ ເພິ່ນຄຶງຄັກແນ່ກ່ອນ ຈັ່ງຊິວາງຊົງວາງເສົາ. ພີ້ທາງນີ້ ໂອ້ ຂຸດລົງເລິກເຕີບເນາະ. ດິນມັນບໍ່ພຽງ. ດິນມັນບໍ່ພຽງກັນ. ເອົ້າ ອັນນີ້ບ່າວຊື້ມາໃຫ້ ກິນໄດ້ຢູ່ບໍ່? ເດີ ຮະ ເຈົ້າກິນໄດ້ບໍ່? ກິນໄດ້. ເຄີຍກິນຢູ່ບໍ່? ບໍ່ເຄີຍ ກິນແຕ່ນ້ຳຕານ. ລອງຊິມເບິ່ງຢູ່ ຊິມເບິ່ງຢູ່ ແຊບບໍ່? ຫວານນັ້ນແຫຼະ ຫວານຈຽບ. ຕັກໜຶ່ງໄດ້. ແຊບ. ແຊບຢູ່ບໍ່ ນ້ອງເອີຍ? ມາໃຫ້ລາງວັນຊ່າງເພິ່ນກ່ອນມື້ນີ້ ພີ່ນ້ອງເອີຍເນາະ. ເຫັນແຕ່ຊ່າງກິນແຕ່ປາຕິດຄຸກ ມື້ນີ້ເອົາລາບມາໃຫ້ເດີຊ່າງເດີ. ລາບດິບກັບລາບສຸກເນາະ. ເອົາມາໃສ່ສອງຊຸດເລີຍ. ມີແຕ່ແຕ່ງພາເຂົ້າໃຫ້ເພິ່ນສັກໜ້ອຍເນາະ. ໂດຍ. ບໍ່ເຫັນໃຜມາບໍ່ນ້ອງ? ໂດຍ. ຍັງບໍ່ມີໃຜມາ. ນີ້ພີ່ນ້ອງເອີຍ ເພິ່ນເຮັດ ໂອ້ ໄດ້ມາດຕະຖານເດີໂຕນີ້ ພີ່ນ້ອງເອີຍເນາະ. ຊ່າງເພິ່ນ ປຶບ ຊຽນ ໂອ້ຍ ຊ່ອຍກັນເນາະຊ່າງເນາະ. ບອກໂລດໄດ້ເລີຍ. ໂອ້ ເພິ່ນຕໍ່ໄມ້ເດ້ນີ້. ເຄີຍເຫັນເດ້ພີ່ນ້ອງເອີຍ ເພິ່ນຕໍ່ໄມ້ແບບນີ້ບໍ່ນີ້? ແມ່ນ. ເບິ່ງໆໆ ຫັ້ນ ເພິ່ນ ມັນຊິສົບເຂົ້າກັນແບບໃດອ້າຍ? ເຂົ້າກັນເດ້. ຈຶບ. ຢູ່ແບບໄມ້ເສັ້ນດຽວນະ. ໂອ້ ແບບເບິ່ງບໍ່ອອກເລີຍ. ໃສ່ປູງັບເລີຍ. ຈຶບ ປັບ ແບບດຽວເລີຍ. ແລ້ວກໍຕອກເຫຼັກຕະປູທີ່ນີ້. ໄມ້ມັນໜາບໍ່ສ່ຳກັນ ເຮົາກໍກົບໄປ. ກົບເລີຍ ໜາ ກົບໃຫ້ມັນພຽງກັນເລີຍ. ມັນບໍ່ສ່ຳກັນ. ຕອກກຶບຂ້າງນີ້ ຂ້າງນີ້. ແມ່ນ. ເປັນລຳດຽວເລີຍບາດນີ້. ສາມດອກ ບໍ່ມີສາມດອກ. ໂອ້. ມາ ມາ ໜໍ່ໄມ້ ໜໍ່ໄມ້ ຊິແກງໜໍ່ໄມ້. ມາພີ່ນ້ອງອອນ. ໂອ້ ເພິ່ນມາຂາຍໜໍ່ໄມ້ເດ້ພີ່ນ້ອງເອີຍເນາະ. ເອົາອຸ້ມທ້ອງມາຂາຍ. ລະວັງລົດເດີ. ເອີຍ ເບິ່ງຊ້າຍເບິ່ງຂວາກ່ອນ. ລົດໄວຊ້ຳ. ລະວັງເດີ. ພັກກ່ອນ ພັກກ່ອນ. ມາເລີຍ ມາເລີຍ. ເອີຍ ພໍໆ ພໍໆ. ໂອເຄ. ເອົາ ພີ່ນ້ອງເອີຍ ທາງບ່າວຈັນມາຊື້ກັບເຂົ້າໄປໃຫ້ຊ່າງເນາະ. ມາບັດພໍ້ອັນນ້ອງອອນເພິ່ນເນາະ. ໂອ້ຍ ສະບາຍດີ. ມາຂາຍໜໍ່ໄມ້. ອ້າຍ ບໍ່ໆ ດຽວເຮົາຊິຊື້ຊ່ອຍເພິ່ນ. ທາງເອື້ອຍເພິ່ນທາງນີ້ເນາະ. ຖົງເທົ່າໃດ? ຮະ? ຈັກຖົງ ຈັກຖົງຫັ້ນ? ຫົກຖົງ. ໂອ້ຍ ພີ່ນ້ອງເອີຍເນາະ ນຶກວ່າຄອດ ແຕ່ຍັງບໍ່ຄອດຢູ່. ບໍ່ໄດ້ເຂົ້າໄປຢ້ຽມຊ້ຳເນາະ. ຜົວຢູ່ເຮືອນຢູ່ບໍ່? ຜົວເຂົາເປັນບາແຮງ. ອ້າວ ມື້ນັ້ນຄືປົກກະຕິຢູ່ ມັນມື້ຂຶ້ນມື້ລົງເນາະ. ຢ່າວ່າເປັນວັນສິນວັນຫຍັງບໍ່ຈັກເນາະ. ຜົວເຂົາເຫັນ ເຫັນແຕ່ຜີ. ອ້າຍ ພີ່ນ້ອງເອີຍ ອັນຄືວ່າໄດ້ຍິນອັນນ້ອງສີເພິ່ນນັ້ນບໍ່? ນ້ອງສີເພິ່ນເປັນຕິດໜີ້ເພິ່ນເນາະ. ອ້າຍ ພີ່ນ້ອງເອີຍ ເອົາ ດຽວອາຈານຊິຊື້ໃຫ້ອັນທາງອັນ ໂດຍ ຊິຊື້ໃຫ້ອັນວ່າເອື້ອຍເພິ່ນໄວ້ແກງກິນເນາະ. ເທົ່າໃດເກາະ? 60 ບໍ່? ໂດຍ ເບິ່ງກັນເດີ ແປັບໜຶ່ງເດີ ເອົາເງິນໃຫ້ນ້ອງເພິ່ນກ່ອນ. ອ່ະ ເນາະ ອັນອາຈານໃຫ້ອັນ 100,000 ເລີຍເດີ. ໂດຍ ໄດ້ຂາຍຈັກຖົງແລ້ວມື້ນີ້? ໄດ້ແຕ່ຫົກຖົງ. ຍັງບໍ່ໄດ້ຂາຍຈັກຖົງເລີຍ. ເຈົ້າໄປຫາເອງບໍ່? ເຮົາໄປຫາກັບລູກ. ອ້າໂທ້ ທ້ອງບັກໃຫຍ່ໆ ຍັງໄປຢູ່ເນາະ. ເຮົາໄປ ດີ້ນລົນໄປເນາະນ້ອງເນາະ. ກິນເຂົ້າແລ້ວບໍ່? ຍັງ. ຍັງຢູ່. ອ້າຍ ເຮົາໄປຂາຍໜໍ່ໄມ້. ອ້າຍ ພີ່ນ້ອງເອີຍ ອັນເຮັດຈັ່ງໃດເນາະ ອັນວ່າເອື້ອຍ ອັນເຮັດລາບໃຫ້ອີກແດ່. ເອົາລາບສຸກເດີ ເອົາສຸກ ເອົາໂຕນີ້ໃຫ້ເພິ່ນກໍໄດ້ ເອົາໂຕນີ້ໃຫ້ເພິ່ນກ່ອນ. ບໍ່ ອັນເຈົ້າໄປກ່ອນກໍໄດ້ ຢ້ານເຈົ້າຟ້າວ. ຂ້ອຍເຮັດແປັບດຽວ ຂ້ອຍກຽມແລ້ວ. ເອົາ ຊັ້ນ ອັນວ່າເຮັດໃຫ້ ອັນວ່າທາງນ້ອງອອນເພິ່ນແດ່ ພີ່ນ້ອງເອີຍເນາະ. ຍ່າງຂາຍ ໂອ້ ຈະຈ່າຍນັ້ນໃຫ້ ຈ່າຍຄ່າຊື້ລາບໃຫ້ນ້ອງເພິ່ນໝົດກ່ອນເດີ. ເອົາເອື້ອຍ ອັນນີ້ຄ່ານັ້ນເພິ່ນເດີ ຄ່າລາບ. ຂອບໃຈຫຼາຍໆ ຂອບໃຈເດີໜໍ່ໄມ້. ໂດຍ ແກງແຊບໆເດີ. ນັ່ງຖ້າເອົາອັນນີ້ຂອງກິນແປັບໜຶ່ງເດີ ຢາກເມືອສູ່ລູກກິນເຂົ້າ ມີຢູ່ເຂົ້າເນາະ. ໂອ້ ຍ່າງເມືອບໍ່? ຂີ່ລົດມາບໍ່ ຄືຍ່າງເມືອ? ຍ່າງບໍ່? ໂອ້ ໂດຍ ໂດຍ ບໍ່ເປັນຫຍັງດອກເນາະ. ໂອເຄ ນັ່ງຖ້າເອົາກັບເຂົ້າຢູ່ນີ້ສາກ່ອນເດີ. ເບິດແລ້ວມື້ນີ້. ໂອ້ຍເນາະ ພີ່ນ້ອງເນາະ ຫາໜໍ່ໄມ້ແຕ່ລະມື້ແຕ່ລະວັນກໍໄດ້. ໂອ້ຍ ສູ້ໆເດີເນາະ. ສ່ຳໃດກໍຄອດແລ້ວແຫຼະພີ່ນ້ອງເອີຍ. ຜົວເພິ່ນກໍຢ່າເພິ່ນແຫຼະ ເພິ່ນກໍດີໄປດີມາຫັ້ນແຫຼະເນາະ ຄ່ອຍຫາຍໄປເນາະ. ບໍ່ເວົ້າເພິ່ນເດີ. ເຂົ້າມາ. ໂອ້ຍ ພີ່ນ້ອງເອີຍເນາະ. ເອົ້າ ແລ້ວແຕ່ມື້ວ່າຊັ້ນເນາະ. ໄປ ໄປເບິ່ງເຮືອນຂອງນ້ອງນ້ຳ ບາດນີ້ຊື້ມາ ແວະມາຊື້ອັນລາບໄປໃຫ້ຊ່າງເພິ່ນ ພີ່ນ້ອງເອີຍ. ໂດຍ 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 ນ້ອງນັ່ງຖ້າເອົາລາບເດີ. ມາເນາະ ໂທ້ ເກືອບທ່ຽງແລ້ວເດ້ນີ້ ພີ່ນ້ອງເອີຍເນາະ. ເພິ່ນໄປຮອດໃສແລ້ວເນາະ ເພິ່ນການວາງສົງວາງເສົາເພິ່ນນີ້ ພີ່ນ້ອງເອີຍ. ເມື່ອກີ້ນີ້ກະພໍ້ສາວອອນ ພີ່ນ້ອງເອີຍ ແມ່ລູກສາມ ແມ່ລູກສີ່ຢູ່ໃນທ້ອງ ອຸ້ມທ້ອງມາຂາຍໜໍ່ ພີ່ນ້ອງເອີຍເນາະ. ມາຂາຍອາບັງ ໂທ້ ລູກຜົວກະສຸຂະພາບບໍ່ແຂງແຮງ ເປັນປ່ວງວ່າຊັ້ນ ພີ່ນ້ອງເອີຍ. ບາງມື້ກະມື້ເວົ້າຫຼາຍໄປເອງ ບ່າວສອນກໍໄດ້ ບາງມື້ກໍດີຢູ່ວ່າຊັ້ນ ພີ່ນ້ອງເອີຍ. ກະ ເອົ້າ ຈັກຊິວ່າຈັ່ງໃດເນາະ ພີ່ນ້ອງເນາະ. ເອີຍ ກ່ອນອື່ນກໍທັກທາຍສະບາຍດີກັນອີກຮອບໜຶ່ງເດີເນາະ. ເຈີກັນຕອນທ່ຽງໆ ມື້ນີ້ ມື້ນີ້ຊ່າງເພິ່ນເລັ່ງມືແບບສຸດຂີດ ພີ່ນ້ອງເອີຍເນາະ. ເລັ່ງມືແບບວ່າສຸດຂີດເລີຍ ເພື່ອໃຫ້ງານມັນແລ້ວມື້ອື່ນວ່າຊັ້ນຊະເນາະ. ປາໂທ້ ຈົກໄງ່ ຈົກໄງ່ຢູ່ທາງນີ້ ພີ່ນ້ອງເອີຍເນາະ. ເປັນລະບົບຄັກໃດເພິ່ນເຮັດ ພີ່ນ້ອງເອີຍນີ້ເນາະ. ເພິ່ນຈັບເພິ່ນຫຍັງ ເພິ່ນຄຶງຄັກແນ່ກ່ອນ ຈັ່ງຊິວາງສົງວາງເສົາ. ພີ້ທາງນີ້ ໂອ້ ຂຸດລົງເລິກເຕີບເນາະ. ດິນມັນບໍ່ພຽງ. ດິນມັນບໍ່ພຽງກັນ. ຢູ່ພຸ້ນໜ້ອຍໜຶ່ງທາງນັ້ນເນາະ. ແມ່ນແຫຼະ. ໂທ້ ໄຄຢູ່ ມັນເປັນດິນ ບໍ່ໄດ້ແມ່ນດິນຄູນເນາະ. ມັນບໍ່ແມ່ນດິນຄູນ ດິນເພິ່ນໄຖອອກເດ້ອັນນີ້ ພີ່ນ້ອງເອີຍເນາະ. ຖ້າດິນທີ່ວ່າຄູນນີ້ ຢ້ານມັນຍຸບຢູ່ ອັນນີ້ບໍ່ຮັບປະກັນບໍ່ຍຸບເນາະ. ໂທ້ ເລັ່ງມື ເລັ່ງມື. ເອົາ ພີ່ນ້ອງນ້ຳ ພີ່ນ້ອງເອີຍເນາະ ເຫັນແຕ່ FC ຜູ້ໃຫຍ່ໃຈດີເພິ່ນຄອມເມັນມາຫຼາຍໆເນາະ. ໃຫ້ແຕ່ຊ່າງ ພາກັນໃຫ້ແຕ່ຊ່າງກິນ ອັນວ່າປາຕິດຄຸກວ່າຊັ້ນ. ຢ້ານ ແມ່ນວ່າຢ້ານຊ່າງເພິ່ນນັ້ນ ມັນບໍ່ມີເຫື່ອມີແຮງວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ອັນນີ້ບ່າວຊື້ມາໃຫ້ ກິນໄດ້ຢູ່ບໍ່? ເດີ. ຮະ ເຈົ້າກິນໄດ້ບໍ່? ກິນໄດ້. ເຄີຍກິນຢູ່ບໍ່? ບໍ່ເຄີຍ ກິນແຕ່ນ້ຳປາ. ລອງຊິມເບິ່ງຢູ່ ຊິມເບິ່ງຢູ່ ແຊບບໍ່? ຫວານນັ້ນແຫຼະ ຫວານຈຽບ. ແຊບ. ແຊບຢູ່ບໍ່? ໂດຍ. ກ້າກິນແລ້ວກັນເນາະ ເອົາມາໃຫ້ ຈັກຊິໃສ່ຫຍັງຢູ່ໃນຫັ້ນ ໃສ່ຢາວົງຢາເບື່ອກໍບໍ່ຮູ້ເນາະ. ໃຜຊິໃສ່ຢາເບື່ອ ເນາະ. ຄົນຮູ້ຈັກມາໃສ່ຢາເບື່ອ. ອ້າວ ອັນນີ້ໄມ້ເຈົ້ານີ້ ພີ່ນ້ອງເອີຍເນາະ ໜາວເນາະມື້ນີ້. ໂດຍ. ເຢັນພີ່ນ້ອງເອີຍ. ມາໃຫ້ລາງວັນຊ່າງເພິ່ນກ່ອນມື້ນີ້ພີ່ນ້ອງເອີຍເນາະ. ເຫັນແຕ່ຊ່າງກິນແຕ່ປາຕິດຄຸກ ມື້ນີ້ເອົາລາບມາໃຫ້ເດີຊ່າງເດີ. ລາບດິບກັບລາບສຸກເນາະ. ເອົາມາໃສ່ສອງຊຸດເລີຍ. ມີແຕ່ແຕ່ງພາເຂົ້າໃຫ້ເພິ່ນສັກໜ້ອຍເນາະ. ໂດຍ. ຊ່ວງທ່ຽງໆ ຫິວແລ້ວບໍ່ຊ່າງ? ຍັງບໍ່ທັນຫິວຕິເນາະ. ຂອບໃຈເດີ. ຍັງຢູ່ ຍັງຢູ່ວ່າຊັ້ນ. ມີແຕ່ເອົາໄວ້ຫ້ອຍໄວ້ກ່ອນຊັ້ນນ້ອງເນາະ. ໂດຍ. ຫ້ອຍໄວ້ໝ່ອງໃດໝ່ອງໜຶ່ງສູງໆກ່ອນ. ທີມງານເຮົາຍັງບໍ່ເຫັນໃຜມາບໍ່ນ້ອງ? ໂດຍ. ຍັງບໍ່ມີໃຜມາ. ນີ້ພີ່ນ້ອງເອີຍ ເພິ່ນເຮັດ ໂອ້ ໄດ້ມາດຕະຖານເດີໂຕນີ້ພີ່ນ້ອງເອີຍເນາະ. ຊ່າງເພິ່ນ ປຶບ ຊຽນ ເອົາ ປຶບ ເປຍ ໂທ້ ອັນນີ້ເພິ່ນຄຶງເປັນຕານົງຕາໜ່າງຄັກແນ່ ນີ້ພີ່ນ້ອງເອີຍເນາະ. ຄຶງຫຼັກຮຽບຮ້ອຍ ເສົານີ້ຖືວ່າເຂົ້າທີ່ປະຈຳການຮຽບຮ້ອຍເບິດແລ້ວ ສະຫຼຸບສັບລາບເບິດແລ້ວເນາະ. ພໍ່ແມ່ໄປໃສໝົດແລ້ວ? ໄປຊື້ອັນນັ້ນ ໝູ. ຮະ? ໄປຊື້ໝູ. ອໍ ຊື້ໝູມາຈ້ຳຮີດມື້ອື່ນ. ໂດຍ. ອໍ ເອົາ ກະສຸດແລ້ວແຕ່ທຸກເຈົ້າເດີ ເລື່ອງຮີດເລື່ອງຄອງເນາະ. ໂດຍ. ເຮັດບອກເພິ່ນເລີຍໂລດ ຢ້ານເພິ່ນທ້ວງເພິ່ນຖາມເນາະ ຢ້ານມີແນວວ່າກັນເນາະ. ໂດຍ. ຊຸມເຈົ້າເຄີຍເຊື່ອຖືແບບຮີດ ເອົາໝູມາຈ້ຳມາຫຍັງກະເຮັດໂລດພີ່ນ້ອງເອີຍ ມື້ອື່ນເນາະ. ສ່ວນແນວຢາກແນວກິນ ສ່ວນນ້ຳສ່ວນໃນ ດຽວປຶກສາກັນອີກສາກ່ອນ ດຽວມື້ແລງຊິແວະມາຫາອີກຮອບໜຶ່ງເນາະ. ໂດຍ. ຕຽມຊື້ນ້ຳຊື້ໃນ ຫຼາຍຄົນເດ້ມື້ອື່ນມານີ້ພີ່ນ້ອງເອີຍເນາະ. ຜັກຫຍ້າມີຂາຍຢູ່ບໍ່ໃນບ້ານເຈົ້າ? ເພິ່ນຂາຍຢູ່ບໍ່? ມີບໍ່ໝ່ອງຊື້ຜັກ? ບໍ່ມີ. ຕ້ອງຊື້ຢູ່ຕະຫຼາດບ້ານດົງພຸ້ນແຫຼະເນາະ. ໂດຍ. ກໍບໍ່ໄດ້ເຊົ້າປານໃດຕິເນາະ. ໂດຍ. ມັນຊິທັນຢູ່ບໍ່ເນາະ? ພວກເຮົາມື້ອື່ນກໍປະມານ 8 ໂມງເນາະ. ໂດຍ. ບໍ່ໃຫ້ມັນແດດຮ້ອນເນາະ. ຊິປະມານ 8 ໂມງນີ້ແຫຼະ ຍໍກໍໄດ້ ເພື່ອແຂກຄົນມາຄົບກັນນະ. ແຕ່ວ່າສ່ວນຫຼາຍໃນບ້ານເພິ່ນຢູ່ທາງນີ້ນີ້ ເພິ່ນຊິຍໍກັນແຕ່ເຊົ້າ ເພາະວ່າວຽກເພິ່ນຫຼາຍ ຍໍເຮືອນປຸບແລ້ວເພິ່ນກໍຊິໄປເຮັດວຽກຫັ້ນແຫຼະເນາະ. ໂດຍ. ເຮົາກໍຊິຊ່ວຍຫຼາຍກໍບໍ່ໄດ້ໂຕນີ້. ເອົາຄັກໆເດ້ ນ້ອງນ້ຳເນາະ ນອນຫົວເລືອດລົງຫົວເດ້ເນາະ. ຈັ່ງໃດ ໂດຍ ນອນຫງາຍແລ້ວ ມັນຄ່ອຍທັງຫົວແລ້ວ ເລືອດຂຶ້ນຫົວນ້ອງເພິ່ນບໍ່ໄດ້ເດ້. ແລ້ວກໍມີປະເດັນໜຶ່ງພີ່ນ້ອງເອີຍ ທີ່ FC ຫຼາຍຄົນຖາມມາຫຼາຍ ມັນມີເສົາໜຶ່ງນ້ອຍກວ່າໝູ່ຫັ້ນນະ. ຂໍໂທດຂໍອະໄພ ບໍ່ສາມາດປ່ຽນໃຫ້ໃໝ່ໄດ້ເນາະ. ຖ້າປ່ຽນນີ້ມັນຕ້ອງລໍອີກມື້ອື່ນມື້ຮື ມັນຈັ່ງຊິແຂງ. ແລະທີນີ້ງານມັນກໍບໍ່ເດີນເນາະ ມັນຊິໄປຖ້າແຕ່ໝໍຜູ້ດຽວນີ້ພີ່ນ້ອງເອີຍ ລົດມັນຈັກແນວໃດຢູ່. ຄົນ 10 ຄົນ 12 ຄົນຖ້າເພິ່ນຜູ້ດຽວເນາະ ຊິເປັນຕາຍບໍ່ສະບາດນີ້ພີ່ນ້ອງເອີຍ. ກໍເລີຍມັນໄດ້ຢູ່ເນາະຊ່າງເນາະ ເພາະວ່າເສົາມັນສ່ຳກັນກັບເສົາເນາະ ແຄ່ມັນບໍ່ສ່ຳກັນຊື່ໆ ວ່າຊັ້ນພີ່ນ້ອງເອີຍ ແຄ່ມັນບໍ່ສ່ຳກັນກັບໝູ່ຊື່ໆ. ເພິ່ນເອົາມາໄວ້ທາງຫຼັງພີ້ເດ້ເນາະ ເຊື່ອງໄວ້ຢູ່ ໄດ້ຢູ່ດອກ ໄດ້ຢູ່ ມັນກໍງາມແລ້ວພີ່ນ້ອງເອີຍເນາະ. ກໍຂອບບຸນຂອບຄຸນເດີເນາະ ທີ່ຕິທີ່ຊົມທີ່ເບິ່ງຄັກອີ່ຫຼີ FC ກໍຫຼາຍເນາະ. ເສົານ້ອຍໜຶ່ງກໍຍັງເຫັນພີ່ນ້ອງເອີຍເນາະ. ງາມຢູ່ ເນາະ ໄດ້ຢູ່ເນາະນ້ອງເນາະ. ໂດຍ ໄດ້. ມັນນ້ອຍຊື່ໆ. ມາພີ້ ມາພີ້ ມາເບິ່ງຊ່າງ ອ້າຍຊ່າງເພິ່ນ. ກິນຫຼາຍກໍລະວັງເປັນໄອເດີ. ໂດຍ. ເນາະ. ອ້າຍ ພີ່ນ້ອງເອີຍ ອັນນີ້ເພິ່ນຍັງທັນໄດ້ຈັດລະດັບເພິ່ນເນາະ ເພິ່ນຍັງຂຸດຢູ່ພີ່ນ້ອງເອີຍ. ວາງເສົາຮຽບຮ້ອຍແລ້ວນີ້ ດີໃຈພີ່ນ້ອງເອີຍເນາະ. ທາງບ່າວຈັນ ແລະກະທາງນ້ອງນ້ຳ ແລະກະທາງ FC ທີ່ວ່າໄດ້ສ້າງມາດຕະຖານມາເຮັດໃຫ້ ເພາະວ່າເຮົາເສຍເງິນ ແລະກະຢາກໃຫ້ມັນງາມເນາະ. ລະອຽດຊ່າງທ່ານນີ້ພີ່ນ້ອງເອີຍເນາະ ຄັກຫຼາຍ ຂີ້ຮ້າຍລາວກໍບໍ່ເຮັດອີກເນາະ. ນີ້ຈຸດນີ້ຊິເປັນຈຸດໂຕບັນໄດພີ່ນ້ອງເນາະ ບັນໄດໄຕ່ຂຶ້ນ ປຶບ ຮຽບເຂົ້າຫັ້ນ. ມີຫຼາຍຄົນຢູ່ຄອມເມັນມາວ່າຢາກໃຫ້ພໍ່ຊ່າງອັນ ທາງນັ້ນນະ ຢາກໃຫ້ປິດວ່າຊັ້ນ ຊ່າງ ປິດຂຶ້ນເລີຍນະ ໃສ່ອັນວົງກົບອີກໜຶ່ງຢູ່ຫັ້ນ ປິດຂຶ້ນເລີຍ ເພາະວ່າມັນໂລ່ງໂພດ ເພິ່ນວ່າ ຢ້ານຝົນພະ ມີແຕ່ປ່ອຍແຕ່ຂ້າງນີ້ມານີ້ ທາງນັ້ນນະປິດເນາະ ໄດ້ຢູ່ເນາະ. ຢ້ານວ່າບວກຄ່າຊ່າງເພີ່ມອີກ ໄດ້ຢູ່ເນາະ. ໂອເຄ ຂອບໃຈເດີຊ່າງເດີເນາະ. ໂອ້ຍ ຊ່ອຍກັນເນາະຊ່າງເນາະ. ບອກໂລດໄດ້ເລີຍ. ໂອ້ ເພິ່ນຕໍ່ໄມ້ເດ້ນີ້. ໂອ້ ເຄີຍເຫັນເດ້ພີ່ນ້ອງ ເພິ່ນຕໍ່ໄມ້ແບບນີ້ບໍ່ນີ້? ແມ່ນ. ເບິ່ງໆ ຫັ້ນ ເພິ່ນ ມັນຊິສົບເຂົ້າກັນແບບໃດອ້າຍ? ເຂົ້າກັນເດ້. ຈຶບ ຢູ່ແບບໄມ້ເສັ້ນດຽວນະ. ໂອ້ ແບບເບິ່ງບໍ່ອອກເລີຍ. ໃສ່ປູງັບນີ້. ໂອ້ ຄັກແທ້ນີ້ພີ່ນ້ອງເອີຍເນາະ. ໂອ້ ໂຊກດີແລ້ວນ້ອງນ້ຳເອີຍເຈົ້າເນາະ. ໂດຍ. ໄດ້ສ້າງທີມນີ້ມາເຮັດບ້ານເຈົ້າເນາະ. ຕໍ່ໄມ້ຕໍ່ຕອກນີ້ຖືວ່ານຽບເລີຍນີ້. ອັນນີ້ຕໍ່ເຮັດຫຍັງມັນອ້າຍ? ຂໍ້ສອງເດ້ ໃສ່ບັດນີ້ເດ້. ໂອ້ ໃສ່ໝ່ອງຊິຕອກແປ້ນໃສ່ນັ້ນບໍ່? ແມ່ນ ຂໍ້ສອງ. ໂອ້ ເພິ່ນຕໍ່ຄັກເດ້ນີ້ພີ່ນ້ອງເອີຍ ແຫຼມໃຫ້ກວ່າຫອກເນາະ. ໂອ້ ມີສິລະປະເດີ. ເຮັດ ໂອ້ ເຂົ້າອີ່ໄມ້ເຫຼັກນີ້ລາວກໍເນາະ. ຈວດໆເລີຍ. ຢຽບໃຫ້ລາວກ່ອນ. ອຶບ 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 ຕຸ້ຍ. ໂຕນີ້ນີ້ແມ່ນຖິ້ມເນາະ. ໂອ້ ພີ່ນ້ອງເອີຍເນາະ ສົບກຶບເລີຍບາດນີ້. ໃຫ້ມັນເປັນຄືໄມ້ອັນທ່ອນດຽວເລີຍວ່າຊັ້ນຊະເນາະ. ງາມໆໆ ການຕໍ່ໄມ້ຂອງເພິ່ນພີ່ນ້ອງເອີຍເນາະ ສົບເຂົ້າກັນແລ້ວກະຕອກຕະປູໃສ່ ກະເບິ່ງແລ້ວເປັນໄມ້ລຳດຽວເລີຍ. ຊ່າງ ມື້ນີ້ຊື້ລາບຊີ້ນມາໃຫ້ເດີ. ຈ້າ ຈ້າ ຂອບໃຈເດີ ເນາະ. ມັກກິນຢູ່ບໍ່ລາບຊີ້ນ? ມັກຢູ່ເນາະ. ຢ້ານວ່າກິນດິບກິນແດນບໍ່ໄດ້ພີ່ນ້ອງເອີຍເນາະ. ໄດ້ຢູ່ເນາະ. ໄດ້ໆ ທັງດິບແລ້ວກໍສຸກເອົາມາໃຫ້ເນາະ. ປາດໂທ້ ເບິ່ງຄັກໃຫ້ກວ່າເພິ່ນຊິໄປອັນເຮັດຫອກເຮັດຫຍັງນີ້ເນາະ. ແດມຄັກອີ່ຫຼີນີ້ພີ່ນ້ອງເອີຍ. ວິທີການຕໍ່ໄມ້ເພິ່ນອັນນີ້ເນາະ. ລອງເບິ່ງຢູ່ຫັ້ນ. ຈຶບ ປັບ ແບບດຽວເລີຍ. ແລ້ວກໍຕອກເຫຼັກຕະປູທີ່ນີ້. ໄມ້ມັນໜາບໍ່ສ່ຳກັນ ເຮົາກໍກົບໄປ. ກົບເລີຍ ໜາ ກົບໃຫ້ມັນພຽງກັນເລີຍ. ມັນບໍ່ສ່ຳກັນ. ຕອກກຶບຂ້າງນີ້ຂ້າງນີ້ ແມ່ນ ເປັນລຳດຽວເລີຍບາດນີ້. ສາມດອກ ບໍ່ມີສາມດອກ. ໂອ້ ຄັກໆ ພີ່ນ້ອງເອີຍເນາະ. ລະອຽດ ງານລະອຽດເດີ. ໂອ້ ເນາະ ຄັກອີ່ຫຼີນີ້. ໂທ້ ຍ້ອນກັບໄມ້ແຫຼະ ມີແຕ່ຄົດ ມີແຕ່ກົງນີ້. ໂອ້ ເຮັດໄດ້ສ່ຳໃດກະສ່ຳນັ້ນແຫຼະອ້າຍເອີຍ ເນາະ. ງາມກວ່ານີ້ກະ ມັນກະ ມັນຢູ່ນຳໄມ້ເນາະ. ໂອ້ຍ ໂດຍ ໂດຍ ໂດຍ. ບໍ່ໄດ້ ໄມ້ມັນຄົດ. ເພິ່ນກຳລັງລົງມືຂຸດຂຽບກັນຢູ່ພີ່ນ້ອງເອີຍ ທາງນີ້ເນາະ. ເອົ້າ ກະຊິປະມານນີ້ ຄລິບນີ້ກະມາໃຫ້ລາງວັນຊ່າງເພິ່ນແດ່ໜ້ອຍໜຶ່ງເນາະ ພໍເພີ່ມພະຍາດໃນທ້ອງວ່າຊັ້ນຊະ. ກິນແຕ່ປາຖືກຄຸກຫຼາຍກະຢ້ານລາວເມື່ອຍວ່າຊັ້ນພີ່ນ້ອງເອີຍເນາະ. ຊື້ມາຊ່ອຍເພິ່ນນຳ ແລ້ວກະມື້ອື່ນເນາະ ຕຽມໂຕບັດນີ້ພີ່ນ້ອງເອີຍ. ມີຫຍັງແດ່ເນາະ ແນວຢູ່ແນວກິນ ເພາະວ່າເພິ່ນກຳລັງໄປຊື້ໝູຢູ່ຕອນນີ້ເນາະ. ນ້ອງນ້ຳເນາະ ດີໃຈບໍ່ນ້ອງນ້ຳ? ດີໃຈ ເນາະ. ໂດຍ. ດີໃຈ ຕື່ນແຕ່ເຊົ້າແລ້ວມື້ອື່ນເນາະ. ໂດຍ. ໜຶ້ງເຂົ້າແຕ່ເຊົ້າເດີ. ໂດຍ. ຕຽມສະຖານທີ່ນີ້ແຫຼະ ໄມ້ຕອກຫອກຕາມເນາະ. ງາມຫຼາຍມື້ນີ້ ອໍລຶເນາະ. ໂດຍ. ມາພີ່ນ້ອງ ທາງບ່າວຈັນກະຊິຂໍຕົວລາກ່ອນເດີບັດນີ້ເດີ. ໂດຍ. ໃຫ້ໝູ່ເຂົ້າມາຖ່າຍທຳກ່ອນເນາະ. ຄລິບນີ້ຝາກຂອບບຸນຂອບຄຸນປ້າລຸງເພິ່ນແດ່ ທີ່ເພິ່ນຮັບ ໂດຍ ເພິ່ນເບິ່ງເພິ່ນຊົມນີ້ນ້ອງຫຼ້າ. ໂດຍ. ຂອບໃຈປ້າລຸງເດີ ທີ່ ຊົດຊ່ວຍເນາະ ທີ່ຊົດຊ່ວຍລູກ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ສຸຂະພາບແຂງແຮງ. ສາທຸ. ໂດຍ ໂດຍເນາະ. ເອົາ ດີໃຈນຳເດີ ໂດຍ ໄດ້ຊ່າງສີມືດີ. ເຮືອນກໍຊິອອກມາງາມບາດນີ້ພີ່ນ້ອງເອີຍເນາະ. ເພິ່ນຢາກໄດ້ປິ່ນໄປພີ້ ເຮົາກໍຈັດໃຫ້ເພິ່ນຕາມຈຸດປະສົງເນາະ. ຈັ່ງໃດກໍເບິ່ງຊົມກັນຄລິບໜ້າແລ້ວກັນເນາະ. ຄລິບນີ້ໄປກ່ອນນ້ອງຫຼ້າ. ສະບາຍດີເນາະ. ກິນນ້ຳກ່ອນຈຶ່ງໄປ. ເອົາໂລດ ເອົາໂລດ ອັນດຽວລະບ່າວໄປກິນຢູ່ນອກພຸ້ນກໍໄດ້ເນາະ. ມື້ອື່ນກ່ອນຈັ່ງຊິກິນນຳ. ມີຢູ່ບໍ່ໝາກຫຸ່ງ? ເອົາໝາກຫຸ່ງມາແດ່ເດີ ມື້ອື່ນຫາຂໍໝາກຫຸ່ງມາ ດຽວລະບ່າວຊິຕຳສູ່ເພິ່ນກິນມື້ອື່ນ. ຊິໂຊສີມືກໍໄດ້. ແຊບບໍ່? ເອີຍ ເວົ້າຍ້ອງເປັນ ໂອ້ຍ ຊີມມື້ນັ້ນບໍ່? ໂອ້ຍ ພີ່ນ້ອງເອີຍເນາະ ໂອເຄ. ເອົ້າເນາະ ອື່ນພໍ້ກັນຊະພີ່ນ້ອງເອີຍເນາະ. ການຢູ່ການກິນກໍເອົາຫາໝາກຫຸ່ງມາຫຼາຍໆເດີ. ໄປຊະພີ່ນ້ອງ ລ່ຳລາກ່ອນຄລິບນີ້ເນາະ ເຈີກັນໃໝ່ຄລິບໜ້າແລ້ວກັນເນາະ. ຂອບບຸນຂອບຄຸນເບິດສູ່ຄູ່ສູ່ຄົນທີ່ຕິດຕາມ ແລະ ຮັບຊົມພີ່ນ້ອງເອີຍເນາະ. ກະຖ້າສິ່ງໃດມັນບໍ່ຈົບບໍ່ງາມ ກະກາບຂໍໂທດຂໍອະໄພເນາະພີ່ນ້ອງເນາະ. ເລື່ອງເສົາປ່ຽນບໍ່ໄດ້ເດີພີ່ນ້ອງເອີຍ ມັນເລັ່ງດ່ວນອີ່ຫຼີເນາະ. ຖ້າຊິປ່ຽນນີ້ມັນຕ້ອງໄດ້ໂຈະອີກແລ້ວພີ່ນ້ອງເອີຍເນາະ ເສົາຍັງບໍ່ແຂງວ່າຊັ້ນ. ເອົາເນາະ ພໍແກ້ໄດ້ຢູ່ດອກ ສ່ຳນີ້ກະຖືວ່າໂອເຄຢູ່ເນາະ. ເອົາ ຈັ່ງໃດກະຕິດຕາມເບິ່ງນຳກັນອີກເນາະ. ຄລິບນີ້ໄປແລ້ວພີ່ນ້ອງ ສະບາຍດີ ສະຫວັດດີເດີ ເຈີກັນໃໝ່ເນາະ. ໄປ. ສຽງກະຈາດຈີດໆຢູ່ພີ່ນ້ອງເອີຍ ທາງນີ້ເນາະ. ລົມເຢັນບ່ອຍໆ ໃຄແດ່ມື້ນີ້ເນາະ. ທາງອາຈານ ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ. ໂດຍ ຍິ້ມເປີຍໆ ພີ່ນ້ອງເອີຍເນາະ. ແມ່ນແຫຼະເນາະ ຊ່າງເພິ່ນມາລົງມືໄດ້ເນາະ. ໂອ້ ລະອຽດຄັກອີ່ຫຼີບໍ່ບຸນເອີຍ. ຄັກບໍ່? ຄັກ. ໂອ້ ບໍ່ຜິດຫວັງເລີຍ ເອົາເລືອກຊ່າງເພິ່ນມານີ້. ໂດຍ ຕໍ່ໄມ້ຕໍ່ຕອກຖືວ່ານຽບ. ສູດແບບດຽວກັນເນາະ. ແມ່ນ ສູດແບບເພິ່ນ ອັນນ່າ ການຄຶງກະບໍ່ແມ່ນວ່າຊິຈັບແລ້ວເອົາມູນນັ້ນໃສ່ຊື່ໆເດ້. ເພິ່ນເອົານ້ຳທົ່ງນ້ຳທຽມໃສ່ຄັກແນ່. ມາແລ້ວ ຕົວໃດມັນສູງກໍຂຸດລົງ. ຕົວໃດມັນຕ່ຳກໍ ຕົວໃດມັນຂຸດເບິດຄູ່ອັນ. ຕ້ອງຂຸດໃຫ້ມັນໄດ້ລະດັບເບິດເນາະ. ແມ່ນ ຂຸດໃຫ້ລະດັບເບິດເນາະ ບໍ່ໄດ້ເຮັດແບບວ່າເອົາໂຟນຂີ້ກະໂຕດມູນເອົາຊື່ ບໍ່ແມ່ນເດ້. ຄັກໆໆ ພີ່ນ້ອງເອີຍເນາະ. ໂດຍ ຄັກຫຼາຍ ຄັກຫຼາຍ ດີໃຈນຳນ້ອງນ້ຳເພິ່ນເນາະ. ເອົາໂຟນຂີ້ກະໂຕດມູນ ເອົາດິນຊາຍຍັດໃສ່ບໍ່? ແມ່ນ ບໍ່ໄດ້ແບບນັ້ນ. ລາວວ່າບໍ່ເອົາ ລາວວ່າຊ່າງລາວບໍ່ເຮັດ ລາວວ່າ. ໂດຍ ມັນບໍ່ມາດຕະຖານເນາະ. ມັນບໍ່ງາມ ລາວວ່າ. ຄັກ ພີ່ນ້ອງເອີຍ ປິ່ນໄປພີ້ເດີບາດນີ້. ຮະ? ປິ່ນອອກທາງ ນ້ອງນ້ຳເພິ່ນວ່າຢາກໄດ້ປິ່ນອອກທາງ. ອັນໜ້າມັນບໍ່? ແມ່ນ ເບີດໄປພີ້. ມັນກໍເບີດອອກພີ້ຢູ່ແລ້ວ. ແມ່ນ ຊິເບີດທາງໃດ? ຢ້ານວ່າຢາກມາພີ້ແຕ່ກີ້ນະ. ບໍ່ເນາະ. ແຕ່ວ່ານ້ອງເພິ່ນວ່າຢາກໄດ້ແບບນັ້ນກໍຈັດໄປເນາະ. ງາມໆ ພີ່ນ້ອງເອີຍ. ໂດຍ ຕັ້ງຮຽບຮ້ອຍ ໄປເຂົ້າໄປຖ່າຍທຳເບິ່ງເພິ່ນເນາະ. ສາມຫ້ອງເນາະ ສອງຫ້ອງບໍ່? ເອົ້າ 12 ຕົ້ນ. ກໍສ່ຳກັນກັບເຮືອນນ້ອງເພິ່ນແຫຼະ. ໜຶ່ງ ສອງ ສາມ ຢູ່ນີ້ຄື ສີ່ ສີ່ ອັນນັ້ນກະ ເຈົ້າງົງຫຍັງ?